ເກັບ ເກັບ ເກັບນີ້ ມາເຮັດກິນຄືຊາກໍໄດ້ພີ່ນ້ອງ. ນີ້ ສຳລັບດອກກາເຟກາງນີ້ ມັນຊິເຂັ້ມໆກວ່າເນາະ. ລົດຊາດມັນກໍຊິເປັນແບບກາງໆ ແບບເຂັ້ມໆ. ຄັນກາເຟອັນນີ້ມັນຊິເປັນອ່ອນໆ ແລ້ວກໍຫວານເນາະ. ເອົາ ຈັ່ງໃດກໍຂໍຂອບໃຈທ່ານຜູ້ຊົມເນາະ ທີ່ຮັບຊົມ ທີ່ເບິ່ງຮອດຈຸດນີ້ເນາະ. ແຕ່ວ່າບໍ່ມີຫຍັງຫຼາຍເນາະ ກໍຄືວ່າເຮົາກໍມີແຕ່ມາຣີວິວສວນໄດ້ສ່ຳນີ້ ເພາະວ່າມື້ນີ້ກໍຟ້າວແດ່ເນາະ ຟ້າວແດ່ ມັນຄ່ຳແດ່ ແລ້ວກໍເລີຍໄດ້ແວ່ໃຫ້ເບິ່ງໄດ້ສ່ຳນີ້. ຢູ່ພຸ້ນກໍຫຼາຍ ຢູ່ກໍຫຼາຍເນາະ ມັນກວ້າງຫຼາຍຢູ່ສວນນີ້. ແຕ່ວ່າມັນຟ້າວ ມື້ໜ້າຊິຖ່າຍໃໝ່ ແລ້ວກໍຕອນມັນໝາກແດ່ເນາະ ຕອນມັນງາມໆ. ມື້ນີ້ກໍຜິດພາດຢ່າງໜຶ່ງທີ່ວ່າມັນໜ້າຊ້າ ສອງມາກໍຟ້າວເນາະ ຄາວຽກ. ເອົາ ຈັ່ງໃດກໍຂໍຂອບໃຈທ່ານຜູ້ຊົມທີ່ຮັບຊົມ ແລະ ຕິດຕາມເນາະ. ກໍຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີຫັ້ນແຫຼະ ໃຫ້ຮັ່ງມີລ່ຳລວຍ ລ່ຳລວຍເດ້. ຊື້ໄດ້ຂາຍໝານ. ເອົາ ຂໍຂອບໃຈ. ຄລິບໜ້າພົບກັນໃໝ່ເນາະພີ່ນ້ອງ. ນີ້ເນາະ ຂາວ. ຄັນເຮົາມາຊ້າເນາະ ເຮົາມາໄວນີ້ ໂອ້ ສຸດຍອດເລີຍ. ນີ້ກຳລັງດອກມັນຫຼົ່ນແລ້ວນີ້. ມັນຈັບ ບາງກົກມັນກໍຈັບໄດ້ຢູ່ ບາງກົກກໍບໍ່. ໂຕຂາວໆ ມັນປົ່ງຊ້າເນາະ ໂຕໃດປົ່ງກ່ອນນີ້ມັນຊິອັນນັ້ນແລ້ວ. ອ້າວ ນີ້ແຫຼະພີ່ນ້ອງ ດອກເລີຍເນາະ. ເຫັນບໍ່ ດອກກາເຟນີ້ ດອກງາມໆ ນີ້ເນາະ ກົກງາມໆເນາະ. ໂອ້ ນີ້ ໂອ້ ເນາະ ກວ້າງຮອດພຸ້ນເນາະ. ເທິງກໍແມ່ນເນາະ ແຕ່ວ່າມັນບໍ່ຂາວມື້ນີ້ເນາະ ແຕ່ວ່າເພາະວ່າມັນຫ່ຽວແລ້ວ ເກສອນມັນກຳລັງຕົກ ບໍ່ ນີ້ດອກມັນຕົກແລ້ວ. ນີ້ ເຮົາດອກນີ້ເປັນຊາກໍໄດ້ເນາະ. ນີ້ພີ່ນ້ອງ ຫັ້ນກະນ້ອງຊາຍມາຊ່ອຍມາເບິ່ງ. ນີ້ຫາກະເສຍຫຍ້າແລ້ວຄືກັນເນາະ. ເອົາ ຄັກເດ້ ຖ່າຍຄັກເດ້ ເຕີມໝູ່ມັດອັນເດ້. ນີ້ເນາະ ກໍຄືຊາກາເຟເນາະ. ອັນນີ້ກໍຄືເຮົາເອົາດອກນີ້ກໍໄດ້ເນາະ ນີ້ດອກໂຕຫ່ຽວແລ້ວນີ້ ມາເກັບ ເກັບ ເກັບ ເກັບນີ້ ມາເຮັດກິນຄືຊາກໍໄດ້ພີ່ນ້ອງ. ບໍ່ເຊື່ອກໍລອງເບິ່ງ ມາເອົາເດີ ໃຜຢາກໄດ້ກໍເອົາໂລດ ຊິຝາກໃຫ້. ນີ້ ຫອມ ແຕ່ວ່າເຮົາກໍຄືລົດຊາດກາເຟແຫຼະ. ໂອ້ຍ ແຊບເບິ່ງນີ້ ເຮົາເກັບ ເກັບຫຼາຍໆຊີ້ນີ້ ເກັບປັບຊີ້ນີ້ ຕົ້ມນ້ຳຮ້ອນໆ ແລ້ວກໍຕົ້ມຊອກໃສ່ກິນ. ມັນຊິເປັນຊາຄ້າຍໆ ມັນອອກລົດຊາດກາເຟອ່ອນໆ ເປັນຊາກາເຟ. ໄປ ມາເລາະເບິ່ງເທິງກັນເນາະ. ໂອ້ ຍາວເຕີບເລີຍ ສວນນີ້ມາ ສວນນີ້ກໍຍາວແຮງ. ແຕ່ເທິງລົງລຸ່ມກໍ ໂອ້ ຫຼາຍ ປະມານ 1 ເຮັກຕາ. ອັນນີ້ກໍໝາກອັນນັ້ນເນາະ ໝາກນີ້ກໍກິນໄດ້ຄືກັນເນາະ ຢູ່ສວນເນາະ. ເຈົ້າເອີ້ນໝາກຫຍັງນີ້? ມັນອອກຝາດໆເນາະ. ມາ ໂອ້ ມັນກໍຖືວ່າ ໂອ້ ເມື່ອຍຫຼາຍ ຍ່າງໄປນີ້. ຄັນໄປແຕ່ເທິງລົງລຸ່ມນີ້ ໂອ້ຍ ໂຄດເມື່ອຍເລີຍພີ່ນ້ອງ. ນີ້ກໍຄືດອກທີ່ວ່າງາມນີ້. ຄັນວ່າດອກຕອນມັນແຕກ ໃໝ່ໆເນາະ ມັນແຕກປັບແລ້ວມັນຊິຂາວປຸ ງາມໆ ເນາະ. ແຕ່ວ່າຕົວນີ້ນີ້ມັນຫ່ຽວແລ້ວເນາະ ຄືຫ່ຽວ ຄືບອກແລ້ວກີ້ນີ້ ຄືວ່າເອົາດອກຄືຫ່ຽວນີ້ມາໃສ່ກັບນ້ຳຮ້ອນມາກິນ ຄ້າຍໆກິນຊາເນາະ ຄ້າຍໆກິນຕົ້ມນ້ຳຊາ. ໂອ້ຍ ສຸດຍອດເລີຍ. ບໍ່ເຊື່ອກໍລອງເບິ່ງເນາະ ຫວານ. ໂອ້ຍ ຊິເກັບຄືກັນເນາະ. ອັນນີ້ມາເບິ່ງອັນນີ້ກາເຟກ້າງເນາະ ອັນນີ້ກໍຄືກາເຟອັນນັ້ນ ກາເຟກາຕິມໍເນາະ ຫຼືວ່າກາເຟອາຣິບາກະບໍ ແມ່ນແຫຼະ ອາຣິບາກະ ຕາມພາສາອັງກິດເນາະ. ພື້ນບ້ານເຮົາຈະເອີ້ນກາເຟນ້ອຍ ຫຼືກາເຟກາຕິມໍ. ຊິເກັບ ເກັບ ເກັບຄືກັນພີ່ນ້ອງ ເກັບ ເກັບຫຼາຍໆ ແລ້ວກໍຊິມາອັນນັ້ນ ກິນຕອນແລງ ກິນແລ້ວກໍໃສ່ນ້ຳຕານ ບໍ່ມີບັນຫາຫຍັງເລີຍ. ເອົາດອກນີ້ ແຊບ. ສ່ວນຕົວນີ້ນີ້ແມ່ນກາເຟກ້າງເນາະ ນີ້ ກາເຟກ້າງ ຊາກາເຟນີ້ ນີ້ຄືກາເຟກ້າງ ເປັນກາເຟໃຫຍ່ ຫຼືເອີ້ນຢ່າງໜຶ່ງວ່າກາເຟໂຣບັສຕາເນາະ. ຄັນວ່າທາງບ້ານເຮົານະ ຊິເອີ້ນກາເຟກ້າງ ກໍເອີ້ນກາເຟໃຫຍ່ຫັ້ນແຫຼະ ກາເຟກ້າງ. ສ່ວນນັ້ນກາເຟກ້າງນີ້ ມັນຊິແຕກຕ່າງກັນຢ່າງໜຶ່ງເນາະ ເບິ່ງນີ້ ສຳລັບດອກກາເຟກ້າງນີ້ ມັນຊິເຂັ້ມໆກວ່າເນາະ. ລົດຊາດມັນກໍຊິເປັນແບບກາງໆ ແບບເຂັ້ມໆ. ຄັນກາເຟອັນນີ້ມັນຊິເປັນອ່ອນໆ ແລ້ວກໍຫວານເນາະ. ສຳລັບລາຄານີ້ແມ່ນກາເຟລາຄານີ້ມັນແຕກຕ່າງກັນເນາະ. ສ່ວນກາເຟນີ້ນີ້ ກາເຟນ້ອຍນີ້ ຄືກາເຟກາຕິມໍນີ້ ມັນຊິແພງກວ່າເນາະ ຊິແພງກວ່າ. ກາເຟກ້າງອາດຊິບໍ່ແພງກວ່າ ຄືກາເຟກ້າງນີ້ມັນຊິທົນທານຕໍ່ດິນຟ້າອາກາດ ເປັນກາເຟທີ່ແຂງແຮງວ່າຊະ ທົນທານ ແລະ ປູກງ່າຍ ແຕ່ລາຄາໜ້ອຍ. ຄືກາເຟນ້ອຍ ເປັນກາເຟທີ່ຮັກສາຍາກ ຕ້ອງໄດ້ຫົດການດູແລ ເປັນກາເຟນ້ອຍໆ ແຕ່ລາຄາມັນຊິດີເນາະ. ມັນກໍມີຂໍ້ດີຂໍ້ເສຍກັນໃນການປູກເນາະ. ນີ້ໃສ່ນຳກັນເນາະ ຈັກໜ່ອຍກໍ ໂອ້ຍ ໃສ່ນ້ຳຮ້ອນແຮງຄັກເນາະ. ຈັກນາທີລະ? 10 ນາທີອະ? 45. ເອົາ ໄດ້ມາ ເອົາ ຕົວນີ້ກໍຊິລົງລຸ່ມເນາະ. ນີ້ສວນກາເຟຢູ່ລຸ່ມ ຄວາມຍາວຂອງພຸ້ນ. ເອົາ ສະບາຍດີທຸກຄົນ. ສຳລັບຕອນນີ້ກໍຊິມາເບິ່ງສວນອີກເນາະ ສວນອີກຕອນໜຶ່ງ ສວນກາເຟກາຕິມໍເນາະ. ກໍນີ້ກໍຄືການກະເສດອີກໜຶ່ງ ຫຼືວ່າທຸລະກິດອີກໜຶ່ງຢ່າງທີ່ຂ້ອຍເຮັດເນາະ ເຮັດສວນກາເຟກາຕິມໍ ກໍເຮັດໜ້ອຍໆຢູ່ເນາະ. ແຕ່ວ່າຕອນນີ້ເຮົາກໍຢູ່ສວນເຮົາແລ້ວນີ້ ນີ້ຄືສວນນີ້ເນາະ ສວນກາເຟກາຕິມໍທີ່ກຳລັງອອກດອກເນາະ. ກາເຟນີ້ກຳລັງອອກດອກ ເນື້ອທີ່ປະມານ 1 ເຮັກຕາເນາະ ໄດ້ຢູ່ ໄດ້ຢູ່ 1 ເຮັກຕາເນາະ.